ເຮົາເນາະ ມື້ນີ້ມາພໍ້ກັບບ່າວຕ່າຍສາຍລຸຍເນາະ. ມື້ນີ້ບ່າວຕ່າຍສາຍລຸຍຢູ່ກັບຄອບຄົວເນາະ. ພວກເຮົາກຳລັງເດີນທາງໄປບ້ານນາກຸງເນາະ ເພື່ອຈະໄປເບິ່ງຟາມໄກ່ສາຍພັນອີຢິບເນາະ ຊຶ່ງມີພີ່ນ້ອງໄດ້ລ້ຽງໄວ້ປະມານ 2,000 ໂຕເນາະ. ຕອນນີ້ເຮົາກໍມາເຖິງບໍລິເວນຟາມໄກ່ແລ້ວເນາະ ຢູ່ທີ່ບ້ານນາກຸງເນາະ ເມືອງໄຊທານີ ນະຄອນຫຼວງວຽງຈັນເນາະ. ຕອນນີ້ເຮົາເຂົ້າໄປເບິ່ງທາງໃນຟາມໄກ່ເລີຍເນາະ. ອັນນີ້ຄືບໍລິເວນຟາມຂອງໄກ່ສາຍພັນອີຢິບເນາະ. ອັນນີ້ຄືບໍລິເວນລອບນອກເນາະ. ອໍ ອະນຸບານມານີ້ ອັນນີ້ເປັນໝ່ອງອະນຸບານໄກ່ນ້ອຍເນາະ. ອັນນີ້ພີ່ນ້ອງສາມາດນຳໄປ ຕໍ່ຍອດໄດ້ ຕໍ່ຍອດໄດ້ເນາະ. ຖ້າພີ່ນ້ອງທ່ານໃດຢາກສຶກສາ ຫຼືວ່າມາເບິ່ງເນາະ ວິທີການລ້ຽງກໍສາມາດ ພີ່ນ້ອງສາມາດມາເບິ່ງໄດ້ເນາະ. ພີ່ນ້ອງບ້ານເຮົາ ຫຼືພີ່ນ້ອງໃນຄຣິສຕະຈັກກໍດີເນາະ. ອັນນີ້ເປັນແນວການພັດທະນາເສດຖະກິດຂອງຄອບຄົວ ຫຼືວ່າເສດຖະກິດຂອງຊຸມຊົນ ຫຼືວ່າເສດຖະກິດພໍພຽງກໍໄດ້ເນາະ. ສາມາດຫາລາຍໄດ້ເນາະ. ຈະມີແຕ່ລະລຸ້ນຂອງເຮົາ. ອັນນີ້ລຸ້ນນ້ອຍ ອີກລຸ້ນໜຶ່ງເນາະ. ອັນນີ້ອໍເດີເຂົາຊິມາເອົາມື້ວັນທີ 30 ນີ້ 30 ວະ ຫຼື 31? ວັນທີ 31. ທີ 31. ຂາຍຄູ່ເທົ່າໃດອັນນີ້? ອັນນີ້ໂຕລະ 10,000. ໂຕລະ 10,000 ເນາະ ພີ່ນ້ອງ ໂຕລະ 10,000 ເນາະ. ໄກ່ສາຍພັນອີຢິບເນາະ. ໄປລ້ຽງຕື່ມອີກ ກໍໝົດຕື່ມອີກ 10,000 ສຳລັບອາຫານ ແລະ ໃຫຍ່ຈົນໄດ້ຂາຍ. ແມ່ນເນາະ. ເຂົາບອກວ່າ ໄດ້ໂລປາຍ ມັນມີຄວາມແຊບ ໄກ່ພວກນີ້ມີຄວາມແຊບຫຼາຍກວ່າໄກ່ພັນ ກວ່າໄກ່ພັນ ທົ່ວໄປເນາະ ແລ້ວກໍມີຄວາມແຊບເທົ່າທຽມກັບໄກ່ພັນລາດບ້ານເຮົາເນາະ. ໄກ່ລາດ ໄກ່ລາດ ໄກ່ລາດ. ນີ້ເຮົາມາກັບເຈົ້າຂອງຟາມເພິ່ນເນາະ. ໂອ້ ອັນນີ້ໝ່ອງທີ່ມັນໄຂ່ເນາະ ໝ່ອງປະສົມພັນເນາະ. ໂຊນນີ້ເປັນໂຊນພໍ່ແມ່ພັນພີ່ນ້ອງ ໂຊນພໍ່ແມ່ພັນເນາະ. ເນາະ ເປັນໂຊນພໍ່ແມ່ພັນເນາະ. ມັນໄຂ່ພ້ອມກັນສອງໂຕເລີຍ. ອັນນີ້ມັນສາມາດໄຂ່ນຳກັນໄດ້. ໄປແລ້ວ ມັນໄຂ່ຢູ່ນຳກັນສອງແມ່ເລີຍເນາະ. ສອງແມ່ພ້ອມກັນເລີຍ ພ້ອມກັນເລີຍເນາະ. ມັນໄຂ່ພ້ອມ. ໄຂ່ພ້ອມ ອັນນີ້ເປັນຮັງໄຂ່. ມັນຢູ່ນຳກັນ ໄຂ່ມັນໄຂ່ມື້ນີ້ ມື້ວານນີ້ເກັບແລ້ວ ໄຂ່ແລ້ວ. ເອົາໄປຟັກເອງບໍ່? ສະເພາະມື້ນີ້ມັນໄຂ່ນຳກັນເລີຍ ລວມກັນເລີຍ ເອົາໄປເພາະ ເອົາໄປຟັກເອງ. ໂອ້ ເພາະວ່າມີຕູ້ຟັກຢູ່ ແຕ່ມັນເພາະໄຂ່ແບບໄກ່ລາດ. ເອີ ແບບໄກ່ລາດເນາະ ເຮົາຕ້ອງໄປຟັກ ໄປໃສ່ຕູ້ຟັກເນາະ. ແບບໄກ່ລາດ ດີກວ່າໄກ່ລາດ ໃຫຍ່ກໍໃຫຍ່ໄວ ແຊບກໍແຊບ. ໄກ່ລາດນີ້ 8 ເດືອນຍັງທໍ່ກຳປັ້ນນີ້. ໂອ້ ໄກ່ອັນນີ້ 3 ເດືອນໄດ້ໂລປາຍແລ້ວ. ແຊບກວ່າໄກ່ລາດອີກ ແຊບກວ່າໄກ່ລາດອີກ. ໂອ້ ພີ່ນ້ອງບ້ານເຮົາ ແຊບກວ່າໄກ່ລາດນີ້ກໍຖືວ່າບໍ່ທຳມະດາເນາະ. ອັນນີ້ສາຍພັນມາຈາກປະເທດອີຢິບເນາະ. ອັນນີ້ໝ່ອງໃຫ້ນ້ຳເນາະ ໝ່ອງໄກ່ກິນນ້ຳ. ອ້າຍວ່າຢາກເອົາເຂົ້າໄວ້ໃນທາງຫຼັງ. ທີ່ສຳຄັນພີ່ນ້ອງເນາະ ຕ້ອງມີຂີ້ຊາຍໃຫ້ມັນຈັກລົດໜຶ່ງເນາະ ເພາະວ່າໄກ່ສາຍພັນນີ້ມັນຈະກິນຂີ້ຊາຍບາງສ່ວນເນາະ ເພື່ອຈະໄປເຮັດໃຫ້ກະເພາະຂອງມັນຍ່ອຍສະບາຍເນາະ. ແຕ່ກໍບໍ່ໄດ້ໝາຍຄວາມວ່າມັນກິນຂີ້ຊາຍເດີພີ່ນ້ອງເນາະ ມັນກໍກິນອາຫານຄືເກົ່າຫັ້ນແຫຼະ ແຕ່ວ່າຂີ້ຊາຍກໍເປັນສ່ວນປະສົມເນາະ ໃນການຍ່ອຍຂອງມັນເນາະ ໃນການລະບົບຂັບຍ່ອຍ ລະບົບຍ່ອຍອາຫານຂອງມັນເນາະ. ອັນນີ້ໝ່ອງນີ້ເປັນໝ່ອງອີກລຸ້ນໜຶ່ງທີ່ມັນຢູ່ ຄືລຸ້ນນ້ອຍເນາະ ແຕ່ວ່າໂຊນຫວ່າງໜຶ່ງເປັນສາຍ ເປັນພໍ່ແມ່ພັນເນາະ. ໂຊນພໍ່ແມ່ພັນຈະຢູ່ດ້ານນັ້ນເນາະ ໂດຍແຍກໂຊນກັນເນາະ. ອັນນີ້ເປັນເປົາຂີ້ໄກ່ ແມ່ນຫຍັງນ້ອງພອຍ ແມ່ນຫຍັງຫັ້ນ? ເປົາຂີ້ໄກ່ເນາະ. ອັນນີ້ເພິ່ນເອົາມາເປັນເປົາ ເປັນເປົາໄວ້ເປັນຂີ້ໄກ່ເນາະ ສາມາດເອົາໄປເຮັດຝຸ່ນເນາະ. ຕອນນີ້ເພິ່ນກໍມີຈຳໜ່າຍເນາະ ຟາມຂອງເພິ່ນກໍມີຈຳໜ່າຍ ເປົາໜຶ່ງ 7000 ກີບ ພີ່ນ້ອງ ຜູ້ໃດຕ້ອງການກໍສາມາດສັ່ງເພິ່ນໄດ້ເນາະ. ພີ່ນ້ອງບ້ານເຮົາ ອັນນີ້ເຮົາຊິມາເບິ່ງໝ່ອງຝັກເນາະ ໝ່ອງປາ ແລ້ວເຮົາເອົາລົງໄປ ລົງໄປຟາມ. ອັນນີ້ຫາກໍເບາະ ຫຼືຫາກໍຟັກມາເນາະ ຫາກໍແຕກເນາະ ຫຼາຍຮ້ອຍໂຕ. ອັນນີ້ເປັນຕູ້ຟັກພີ່ນ້ອງເນາະ ເປັນຕູ້ຟັກ. ສະບາຍດີພີ່ນ້ອງ ຂ້ານ້ອຍຢູ່ຟາມ ແລ້ວກໍເອີ້ນວ່າໂບດນາກຸງເນາະ ແລ້ວກໍມີຟາມໄກ່ພ້ອມ. ຕອນນີ້ຂ້ານ້ອຍມີໄກ່ພ້ອມທີ່ຈະຈຳໜ່າຍທັງລູກມັນ ຫຼືວ່າແມ່ມັນ ຫຼືວ່າຂາຍທ້ອງຕະຫຼາດທົ່ວໆໄປ ເພາະວ່າໄກ່ຂອງຂ້ານ້ອຍນີ້ມາຈາກສາຍພັນຂອງເອຢິບ ເໝືອນໄກ່ລາດບ້ານເຮົາ ແຕ່ວ່າເວລາກິນແລ້ວມັນຈະນຸ້ມ ແລ້ວກໍແຊບກວ່າໄກ່ລາດບ້ານເຮົາ. ຖ້າພີ່ນ້ອງສົນໃຈ ຕິດຕໍ່ໄດ້ ພົວພັນໄດ້ ຢາກຈະໄດ້ລູກມັນ ຫຼືວ່າຢາກຈະໄດ້ໄກ່ມັນໄປຂາຍ ໄປຂາຍປອກ ເຮັດໄກ່ປອກຂາຍຕາມຕະຫຼາດກໍໄດ້ ລາຄາດີ ແລ້ວກໍພີ່ນ້ອງກິນແລ້ວຈະຕິດໃຈ. ຖ້າບໍ່ເຊື່ອ ເຊີນມາຊີມນຳກັນເດີ. ສະບາຍດີ. ຈັ່ງໃດກໍຢ່າລືມເນາະ ພີ່ນ້ອງບ້ານເຮົາ ຝາກກົດຕິດຕາມ ຫຼືກົດ Subscribe ແດ່ເດີ. ຂໍຂອບໃຈ.